ຶບ ປຶບປັບ ປຶບປັບ. ຂໍອະນຸຍາດຂຶ້ນເຮືອນເດີລູກເດີເນາະ. ກຳລັງເປົ່າໄຟໜຶ້ງເຂົ້າຢູ່ທາງນີ້. ເນາະ ສະບາຍດີນ້ອງຍາຍ. ຄົນຄືຕອນນີ້ເຂົາບໍ່ມັກເດ້ ແມ່ໝ້າຍແມ່ຮ້າງ. ເອົ້າ ຊ່າງວ່າແທ້ ເຂົາມັກແຕ່ຜູ້ສາວໄວລຸ້ນ. ໂອ້ຍເນາະ ເຈົ້າກໍຍັງນ້ອຍຢູ່ເນາະ ມີຄວາມໝັ້ນໃຈເດີເນາະ ສັກມື້ສັກວັນກໍຕ້ອງມີແຫຼະເນາະ. ທຸກຄົນກໍຕ້ອງມີຜ່ານຈຸດນີ້ມາເນາະ. ແລ້ວຂ້ອຍເອົາຜົວກໍຕອກນ້ອງເອມອີກ. ຮະ? ນ້ອງເອມກໍເອົາຜົວແລ້ວ. ເອົ້າ ເຫັນຢູ່ນຳຊ່ອງອັນເບົາບຸນເພິ່ນມື້ເຊົ້ານີ້ ເພິ່ນຂຶ້ນໄປຫາ ແມ່ລາວວ່າປະກາດຫາຢູ່ບໍ່ເຫັນ ແມ່ນບໍ່? ລາວໄປນຳຜົວເລີຍແມ່ນບໍ່? ແມ່ນ ໄປຄືຂ້ອຍແຫຼະຕອນນັ້ນ. ມີປະສົບການແລ້ວເນາະ. ແມ່ນ. ກໍເລີຍບອກນ້ອງວ່າບໍ່ໃຫ້ເຮັດຄືເຈົ້າ. ແມ່ນ ເຮົາເຄີຍໄດ້ ເຮົາເຈີແລ້ວ ແບບວ່ານີ້ ຄືຂ້ອຍໄປຕອນນັ້ນ ຄືວ່າຄອບຄົວພໍ່ຍ່າແມ່ຍ່າຂ້ອຍວ່າລາວວ່າດີແຮງ. ແບບວ່າຄືຄົນໄປຂໍເລີຍ ຄອບຄົວນີ້ກໍມັນຄືບໍ່ດີ. ພໍ່ປູ່ເພິ່ນດີເນາະ. ແມ່ນ. ເພິ່ນກໍຮັບຜິດຊອບ. ແມ່ນ. ເພິ່ນກໍມາຂໍເນາະ. ແມ່ນ. ແຕ່ວ່ານ້ອງເອມເພິ່ນນີ້ໄປແລ້ວສະໝ້ອຍບາດນີ້. ແມ່ນ. ເພິ່ນຢູ່ ແບບວ່າ ເພິ່ນເອົາບ້ານໃດນ້ອງ? ບ້ານ ບ້ານປູນສະຫວ່າງ ບ້ານເມືອງນອງ. ປ້າ ຂຶ້ນໄປ ຈັ່ງພໍແລ້ວຊະພີ່ນ້ອງເອີຍ ຈັ່ງພໍນ້ອງເອມมี่ລາວຈັ່ງແລ່ນນຳຫຼັງແລ້ວອັນນີ້ເນາະ. ໜ້າຕາຫຼໍ່ເຫຼົາ ໂອ້ ໃຫ້ກວ່າໜຸ່ມເກົາຫຼີພຸ້ນພີ່ນ້ອງເອີຍ. ຈັກປີແລ້ວນີ້? ບໍ່ຮູ້ ປະມານ ປະມານ 17 ຫັ້ນເດ້. ເຈົ້າເນາະ ບໍ່ວ່າຊິຜ່ານມາກີ່ປີກີ່ປີພີ່ນ້ອງເອີຍເນາະ ພາບບ້ານພາບເຮືອນຊານຫຼັງນີ້ກະຍັງຜຸພັງຄືເກົ່າພີ່ນ້ອງເອີຍເນາະ. ມີແຕ່ຊິໜັກໄປໜ້າວ່າຊັ້ນຊະເນາະ. ບໍ່ວ່າຍາມຟ້າຍາມຝົນ ຍາມຮ້ອນຍາມໜາວພີ່ນ້ອງເອີຍເນາະ ທາງຄອບຄົວນີ້ກະຍັງຄືເກົ່າຢູ່ເດີພີ່ນ້ອງເອີຍເນາະ. ລ່າສຸດສຸດລ່ານີ້ກະມີທາງອ້າຍໃຈດີເພິ່ນເນາະ ຜ່ານທາງຊ່ອງຂອງບ່າວລາວພີ່ນ້ອງເອີຍເນາະ ເພິ່ນໄດ້ສົມທົບງົບໃນການຊື້ສົງຊື້ເສົາເນາະ ກະມີແຕ່ຕີນເສົາກັບໂຕເສົາວ່າຊັ້ນຊະພີ່ນ້ອງເອີຍເນາະ. ຈາກນັ້ນກະແມ່ນຢຸດສະງັກນິ່ງຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດບາດນີ້ ເສົາເພິ່ນກະຊື້ມາເກົ້າຕົ້ນເນາະ ຂະໜາດເຮືອນກະຊິລາວໆສ່ຳກັບພວກເຮົາເຄີຍເຮັດຜ່ານມາ ນ້ອງມາຍນ້ອງທາຍນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍແລ້ວແຕ່ເນາະ ບຸນວາສະໜາບໍ່ເຂົ້າໃຜອອກໃຜພີ່ນ້ອງເອີຍເນາະ. ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນວາສະໜານີ້ແຂ່ງກັນບໍ່ໄດ້ເດີພີ່ນ້ອງເດີເນາະ. ອ່ະເນາະ ກ່ອນອື່ນພີ່ນ້ອງ ທາງບ່າວຈັນມື້ນີ້ພາພີ່ພານ້ອງເຂົ້າມາບ້ານສະມູນເນາະ ພີ່ນ້ອງເນາະ ບ້ານສະມູນ ເມືອງເຊໂປນເດີພີ່ນ້ອງເດີເນາະ. ມາຮອດຈອດເຖິງບັນຍາກາດຕອນບ່າຍແກ່ໆ ມື້ນີ້ພີ່ນ້ອງເອີຍ ບ່າຍ 3 ໂມງເນາະ. ກະມາກັບບ່າວບຸນບ້ານປ່າເພິ່ນພີ່ນ້ອງ ບ່າວບຸນສາລະວັນກັບແລ້ວພີ່ນ້ອງເອີຍເນາະ. ເພິ່ງພາອາໄສໝູ່ຊ່ວງນີ້ພີ່ນ້ອງເອີຍເນາະ. ຮູ້ສຶກວ່າດວງກະບໍ່ຄ່ອຍດີປານໃດມັ້ງພີ່ນ້ອງເອີຍ ລົດລາງກະຊື້ແລ້ວບໍ່ໄດ້ຂີ່ຊ້ຳເນາະ. ເອົ້າ ພີ່ນ້ອງເອີຍ ມາກະບໍ່ໄດ້ມີອີ່ຫຍັງຕິດໄມ້ຕິດມືມາຫານ້ອງເພິ່ນເລີຍເນາະ. ເຂົ້າໄປທັກໄປຖາມເບິ່ງກ່ອນພີ່ນ້ອງເອີຍ. ລ່າສຸດສຸດລ່ານີ້ກະເຫັນທາງແມ່ເພິ່ນຄອດເນາະ ມາມື້ກ່ອນຫັ້ນກະໄດ້ພີ່ນ້ອງເອີຍ. ແລ້ວກະມີ FC ຫຼາຍຄູ່ຫຼາຍຄົນຝາກໃຫ້ວ່າທາງບ່າວຈັນມາຢ້ຽມມາຢາມເພິ່ນອີກແດ່ວ່າຊັ້ນພີ່ນ້ອງເອີຍເນາະ. ຢ່າພາກັນຫຸ້ມຢູ່ແຕ່ເຮືອນຜູ້ແສກຜູ້ສາວຫຼາຍວ່າຊັ້ນ. ເອົ້າ ພີ່ນ້ອງເອີຍເນາະ ມື້ນີ້ມາໃຫ້ແລ້ວເດີເນາະ. ດ້ວຍກາລະເວລາເດີພີ່ນ້ອງເດີ. ທາງໃດມີງານ ທາງໃດເພິ່ນມອບໝາຍໃຫ້ເນາະ ທາງໃດ FC ຢາກໃຫ້ໄປຫາກໍຄອມເມັນມາໄດ້ພີ່ນ້ອງເອີຍ. ທາງບ່າວຈັນຊິຈັດສັນເວລາຫາມາຫາໃຫ້ແລ້ວກັນເນາະ. ເອົ້າ ບໍ່ມີຂອງຝາກຂອງຕ້ອນກໍຢ່າເວົ້າຢ່າວ່າກັນເດີພີ່ນ້ອງເດີ. ມື້ນີ້ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນຄຶ້ມຟ້າຄຶ້ມຝົນພີ່ນ້ອງມື້ນີ້ເນາະ. ໄປ ບໍ່ເວົ້າ ຢາຍກັນຫ່າງ ຜູ້ດີເຫັນຄວັນຟືນຄວັນໄຟຢູ່ພີ່ນ້ອງເອີຍເນາະ. ຄວັນຟືນຄວັນໄຟກໍລຸກກຸກກວ່າຢູ່ທາງເທິງພຸ້ນ ເພິ່ນພຸ້ນເນາະ. ຢູ່ເຮືອນຢູ່ບໍ່ເນາະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໂອ້ ເຫັນທາງຜູ້ສາວເພິ່ນຢູ່ໄດ໋ມື້ນີ້ພີ່ນ້ອງເອີຍ. ບໍ່ໄດ້ຢູ່ເດ້. ຮະ? ເມືອແຕ່ ສະບາຍດີ. ເມືອແຕ່ກ່ຽວເຂົ້າ. ໂອ້ ຫາກະມາແຕ່ກ່ຽວເຂົ້າ. ແມ່ນ ແລ້ວກະເມືອແຕ່ 3 ໂມງ. ຫາກະມານີ້ເນາະ. ແມ່ນ. ໂອ້ຍ ພີ່ນ້ອງ ຫາກະອາບນ້ຳອາບທ່ານີ້ບໍ່ຊະນີ້ເນາະ. ແມ່ນ. ຍັງບໍ່ທັນອາບຢູ່. ໂອ້ຍ ເອົາ ອ້າຍ ຟັງສຽງແດ່ພີ່ນ້ອງເອີຍເນາະ. ໂດຍ. ໂອ້ ນ້ອງຍາຍເພິ່ນກຳລັງເຮັດຫຍັງລູກ? ໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂດຍ. ຄວັນຟືນຄວັນໄຟຢູ່ເດີຫັ້ນເນາະ. ໄປທາງໃດເບິດຊະນີ້ເນາະ ພໍ່ແມ່ເຈົ້າລູກ? ພໍ່ຂ້ອຍໄປສວນມັນເດີ ໄປຕັດກອງມັນ. ພໍ່ໄປສວນມັນ. ແມ່ເດ້? ແມ່ກໍຄືກັນ. ເອົ້າ ໝໍໂຕນ້ອຍເພິ່ນນີ້ເດ້ຊັ້ນ ຢູ່ນຳໃຜ? ຢູ່ນຳຍາຍຂ້ອຍ. ຢູ່ນຳຍາຍເຈົ້າ? ແມ່ນ. ອໍ ຢູ່ໃສ ຢູ່ໃສເພິ່ນ? ລາວໄປອາບນ້ຳແລ້ວ. ເພິ່ນພາໄປອາບນ້ຳບໍ່? ແມ່ນ. ໂທ້ ປະລູກອີກແລ້ວພີ່ນ້ອງເອີຍເນາະ. ໄດ້ຈັກມື້ແລ້ວກໍ ໄດ້ຈັກເດືອນ ຮອດແລ້ວບໍ່ເດືອນ? ຮອດແລ້ວ. ຊິປະມານເດືອນນີ້ແຫຼະເນາະ. ແມ່ນ. ເພາະວ່າລ່າສຸດນີ້ທາງບ່າວຈັນເຂົ້າມາຫາມື້ນັ້ນເພິ່ນຄອດ ຄອດແລກໆເນາະ. ຫຼັງຈາກນັ້ນກໍບໍ່ໄດ້ເຂົ້າມາໃກ້ເພິ່ນເລີຍພີ່ນ້ອງເອີຍ. ແວະມາຊ່ວງເຊົ້າບໍ່ເຫັນເຈົ້າເນາະ. ຂ້ອຍໄປເຮັດວຽກຄູ່ມື້. ໂອ້ ໄປເຮັດວຽກ. ແມ່ນ. ໄປວຽກຫຍັງມາລູກ? ເພິ່ນບໍ່ໄດ້ໄປເຮັດວຽກ ໄປຮັບຈ້າງ ໄປເຮັດສວນມັນ ໄປຕັດກອງມັນ. ບໍ່ໄດ້ຢູ່ເຮືອນເຈົ້າກໍໄດ້ເນາະ. ແມ່ນ. ໂອ້ຍ ສູ້ຊີວິດຂະໜາດ ພີ່ນ້ອງເອີຍ. ມີແຕ່ປ້າລຸງຢາກໃຫ້ເຂົ້າມາຫາເນາະ. ນ້ອງຍາຍກັບນ້ອງອັນນີ້ແຫຼະ ພີ່ນ້ອງບາຍນີ້ແຫຼະເນາະ ຢາກໃຫ້ມາຢ້ຽມ ມາອັບເດດໃຫ້ເບິ່ງອີກແດ່ວ່າຊັ້ນເນາະ ການເປັນຢູ່ຂອງນ້ອງເພິ່ນເປັນຈັ່ງໃດເດ້ວ່າຊັ້ນ. ມາກໍບໍ່ຄ່ອຍພໍ້ເຈົ້າ ມາຮອບກ່ອນກໍພໍ້ແຕ່ນ້ອງນ້ອຍເພິ່ນກັບອັນນ້ອງຍາຍເນາະ ກັບແມ່ເຈົ້າ ພີ່ນ້ອງເອີຍ. ໄດ້ຊື່ແລ້ວບໍ່ ອັນນ້ອງເຈົ້າ? ຊື່ແລ້ວ. ຊື່ແນວໃດ? ລືມ ຖາມນ້ອງຍາຍແລ້ວຮູ້. ບໍ່ແມ່ນຊື່ຕົວບ່າວຈັນຕັ້ງໃຫ້ມື້ນັ້ນ ພີ່ນ້ອງເອີຍ. ບໍ່ຈັກຄືກັນ ເນາະ. ຈັກຊື່ແນວໃດເນາະ ບ່າວຈັນຕັ້ງໃຫ້ມື້ນະ. ເອົາ ດຽວໄປຖາມນ້ອງຍາຍໃໝ່ເນາະ. ໂດຍ. ວ່າເພິ່ນຊິຊື່ແນວໃດ ພີ່ນ້ອງເອີຍ. ເນາະ ຕັ້ງແຕ່ນ້ອງເພິ່ນຍ້າຍຂຶ້ນມາພີ້ ກໍພວກເຮົາກໍບໍ່ໄດ້ຄ່ອຍເຂົ້າມາຫານ້ອງເພິ່ນເລີຍເນາະ. ແມ່ນ. ມີຜູ້ໃດມາຫາແດ່ຊ່ວງນີ້ລູກ? ບ່າວບຸນກັບບ່າວຕູນເດ້. ບ່າວຕູນກໍມາ. ແມ່ນ ບ່າວຕູນມາມອບເຄື່ອງມື້ນັ້ນ. ມີຜູ້ໃຫຍ່ໃຈດີຝາກ. ໂອ້ ຝາກເຄື່ອງຂອງມາໃຫ້. ແມ່ນ. ເປັນຫຍັງລູກ ເປັນຫຍັງນ້ອງ ອັນເພິ່ນເອົາຝາກເປັນຫຍັງມາໃຫ້? ແລ້ວກໍເຂົ້າສອງເປົາ. ໂອ້ ແລະມີຂະໜົມ ໄຂ່ກໍມີ. ໂອ້ ມີຫຼາຍຢ່າງແດ່ ນົມຜູ້ເດັກນ້ອຍຫັ້ນ. ເພາະວ່າແມ່ເຈົ້າບໍ່ໄດ້ຢູ່ນຳເພິ່ນເນາະ. ແມ່ນ. ອ້າຍ ພີ່ນ້ອງ ລຳບາກແລ້ວອັນນີ້ເນາະ. ປຸດອອກມາແລ້ວກໍໄປວຽກເລີຍ ແມ່ເຈົ້າກໍໄດ້ ແຂງແຮງເນາະ ທັງພີ່ເນາະ. ຮູ້ສຶກອ້ວນຂຶ້ນຕົວະນີ້ບໍ່ ແມ່ນບໍ່? ອ້ວນ. ກິນເຂົ້າຫຼາຍ. ມີນ້ຳມີນວນຂຶ້ນເດີເນາະ. ຜູ້ສາວເພິ່ນນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດແລ້ວຊ່ວງນີ້ ໃນສະຖານະຍັງຄືເກົ່າຢູ່ບໍ່? ກໍຄ່ອຍໆດີແຫຼະ. ບໍ່ ອັນແບບວ່າສະຖານະແບບຍັງໂສດຄືເກົ່າບໍ່? ແມ່ນ. ຍັງບໍ່ໄດ້ເປີດໃຜ ອັນເປີດຮັບໃຜເຂົ້າມາບໍ່? ບໍ່. ບໍ່ເຄີຍແຊັດນຳໃຜ ບໍ່ເຄີຍລົມ. ໃຫ້ຫຼິ້ນແຕ່ໂທລະສັບເບິ່ງໜັງກໍນອນ. ພີ່ນ້ອງເອີຍເນາະ ຫຼັງຈາກກັນພັດພາກກັນກັບລູກຜົວຜູ້ທີ່ແລ້ວນີ້ແລ້ວ ກໍຍັງບໍ່ກ້າຊິຮັບໃຜເຂົ້າມາເນາະນ້ອງເນາະ. ແມ່ນ. ຢ້ານແຕ່ເຂົາວ່າຫັ້ນແຫຼະ. ຄົນຄືຕອນນີ້ເຂົາບໍ່ມັກເດ້ ແມ່ໝ້າຍແມ່ຮ້າງ. ເອົ້າ ຊ່າງວ່າແທ້ ເຂົາມັກແຕ່ຜູ້ສາວໄວລຸ້ນ. ໂອ້ຍເນາະ ເຈົ້າກໍຍັງນ້ອຍຢູ່ເນາະ ມີຄວາມໝັ້ນໃຈເດີເນາະ ສັກມື້ສັກວັນກໍຕ້ອງມີແຫຼະ. ໂດຍ ເນາະ ທຸກຄົນມັນກໍຕ້ອງມີຜ່ານຈຸດນີ້ມາເນາະ. ແລ້ວຄ່ອຍເອົາຜົວກໍຕອກນ້ອງເອມອີກ. ຮະ? ນ້ອງເອມກໍເອົາຜົວແລ້ວ. ເອົ້າ ເຫັນຢູ່ນຳຊ່ອງອັນບ່າວບຸນເພິ່ນມື້ເຊົ້ານີ້ ເພິ່ນຂຶ້ນໄປຫາ ແມ່ລາວວ່າປະກາດຫາຢູ່ບໍ່ເຫັນ ແມ່ນບໍ່? ລາວໄປນຳຜົວເລີຍແມ່ນບໍ່? ແມ່ນ ໄປຄືຂ້ອຍແຫຼະຕອນນັ້ນ. ໂອ້ຍ ພີ່ນ້ອງເອີຍເນາະ. ເກີດມາກະບໍ່ຢາກເຮົາຖາມແລ້ວນ້ອງວ່າ ຢ່າເຮັດອັນນີ້ໃຫ້ເຂົາໄປຂໍ ຢ່າເຮັດລຸ້ນຂ້ອຍຕອນນັ້ນຄືເອື້ອຍ ແຕ່ນ້ອງກະບໍ່ຟັງ. ເພາະວ່າເຈົ້າມີປະສົບການແລ້ວເນາະ. ແມ່ນ. ກໍເລີຍບອກນ້ອງວ່າບໍ່ໃຫ້ເຮັດຄືເຈົ້າ. ແມ່ນ. ເຮົາເຄີຍໄດ້ ເຮົາເຈີແລ້ວແບບວ່ານີ້ ຄືຂ້ອຍໄປຕອນນັ້ນ ຄືວ່າຄອບຄົວພໍ່ ພໍ່ຍ່າແມ່ຍ່າຂ້ອຍວ່າລາວວ່າດີແຮງ. ແບບວ່າຄືຄົນໄປຂໍເລີຍ ຄອບຄົວນີ້ກໍມັນຄືບໍ່ດີ ຄອບຄົວນ້ອງແອມ. ຄືອັນນ້ອງເພິ່ນຢາກບອກວ່າ ຕອນທີ່ນ້ອງຫວາຍນັ້ນໄປນຳຜົວນັ້ນ ແມ່ຍ່າພໍ່ປູ່ເພິ່ນດີເນາະ. ແມ່ນ. ເພິ່ນກໍຮັບຜິດຊອບ. ແມ່ນ. ເພິ່ນກໍມາຂໍເນາະ. ແມ່ນ. ແຕ່ວ່ານ້ອງເອມເພິ່ນນີ້ໄປແລ້ວສະໝ້ອຍບາດນີ້. ແມ່ນ. ເພິ່ນຢູ່ ແບບວ່າ ເພິ່ນເອົາບ້ານໃດນ້ອງ? ອັນບ້ານ ບ້ານປູນສະຫວ່າງ ບ້ານເມືອງນອງ. ປາ ຂຶ້ນໄປພຸ້ນ. ແມ່ນ. ໂອ້ ເຄີຍຜ່ານຢູ່ ເຄີຍຜ່ານຢູ່. ຢູ່ຮິມທາງຫັ້ນເນາະ. ແມ່ນ. ແຕ່ວ່າ ໂອ້ ຢູ່ໄກເຕີບເດ້ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນໄຫ້ຢາກມາຢູ່ບໍ່ຈັກ. ແມ່ນ. ລາວໂທມາຫຍັງມາດິນນຳຢູ່ບໍ່? ບໍ່. ຂາດການຕິດຕໍ່ເລີຍ. ຂ້ອຍແຊັດຫາລາວ ໂທຫາກໍບໍ່ຮັບສາຍ ລາວຢ້ານ. ຕັ້ງແຕ່ມື້ໃດນ້ອງ ອັນລາວເອົາຜົວ? ມື້ແຕ່ມື້ບຸນຫັ້ນເດ້ ບຸນບ້ານດົງຫັ້ນເດ້. ມື້ນັ້ນເລີຍ. ມື້ບຸນແລ້ວຕາມກັນເມືອເລີຍ. ແມ່ນ. ເຮົາໄປຕອນນັ້ນກໍໄປນຳກັນ. ບໍ່ຄິດເດ້ນ້ອງວ່າຊິໄປ. ອັນເວົ້າຂໍໂທດ ອັນຜູ້ບ່າວລາວຈັບເຈືອຢູ່ບໍ່ນ້ອງ? ແບບໃຫຍ່ສູງ ອັນວ່າເປັນຄົນອັນວ່າແບບໃດ? ນີ້ຂ້ອຍ ມີຮູບບໍ່? ເອົາເບິ່ງໜ້າເບິ່ງຕາແດ່ພີ່ນ້ອງເນາະ ເປັນຫ່ວງນ້ອງເພິ່ນເດ້. ແມ່ນ. ເພາະວ່ານ້ອງເອມมี่ລາວກໍຍັງນ້ອຍເນາະ. ແມ່ນ. ເທົ່າໃດກໍ ຈັກປີກໍນ້ອງເອມมี่ຫະ? 15 ປີ. ບໍ່ຮອດຊ້ຳບໍ່ຈັກ. ຮອດແລ້ວ 15 ປະມານ 13 ນີ້ແຫຼະ. ນ້ອງເອມมี่ ອັນຫຼານນ້ອງແຊເພິ່ນນະພີ່ນ້ອງເອີຍ. ເອົາຜົວເລີຍເດີ. ໂອ້ຍ ຕາຍຄັກບາດນີ້ພີ່ນ້ອງເອີຍເນາະ. ຊິເປັນຈັ່ງໃດເດ້ຊີວິດເພິ່ນ ຊີວິດຂອງນ້ອງເພິ່ນບາດນີ້. ມີຮູບບໍ່? ຂໍເບິ່ງໜ້າເບິ່ງຕາ ມີ ຜູ້ບ່າວເພິ່ນແດ່ເນາະ. ເຂົ້າເບິ່ງໂປຣໄຟລ໌ເດ້. ສັນຍານມັນບໍ່ຄ່ອຍປານໃດ. ມັນບໍ່ຄ່ອຍມີເນັດບໍ່? ຫາເຊື່ອມໄຟຟ້າ ພີ່ນ້ອງເອີຍເນາະ. ມາມື້ນີ້ທາງນ້ອງຫວາຍເພິ່ນວ່າ ນ້ອງເອມมี่ ຫຼານນ້ອງແຊ ພີ່ນ້ອງເອີຍເນາະ ຜູ້ອວບໆ ອຶມໆ ນ້ອຍໆ ນັ້ນແຫຼະເນາະ ຫາກະໃຫຍ່ວານຊືນນີ້ພີ່ນ້ອງເອີຍ. ເອົາຜົວແລ້ວ ໄປນຳຜົວເລີຍ ໜີນຳຜົວເລີຍພີ່ນ້ອງເອີຍເນາະ. ຂໍໃຫ້ທາງພໍ່ປູ່ແມ່ຍ່າເພິ່ນມີຄວາມຮັບຜິດຊອບແລ້ວກັນເນາະ. ຫວັງວ່າທາງພໍ່ປູ່ແມ່ຍ່າເພິ່ນຊິມາໄຫວ້ມາຂໍເນາະ. ແມ່ນ. ຄຳວ່າບໍ່ໄຫວ້ບໍ່ຂໍກັນແລ້ວ ແລ້ວພີ່ນ້ອງເອີຍ ເພິ່ນແລ່ນໄປນຳເພິ່ນຊື່ໆ ແລ້ວບາດນີ້. ໂອ້ຍເນາະ. ເອົາ ນ້ອງເພິ່ນຄົ້ນຫາເບິ່ງຮູບກ່ອນ ຢາກເຫັນໜ້າເຫັນຕາຜູ້ເປັນຜົວລາວຫັ້ນນະເນາະ. ເປັນໄວລຸ້ນຄືກັນບໍ່ນ້ອງ? ເປັນໄວລຸ້ນຄືກັນບໍ່ ຫຼືວ່າເປັນພໍ່ຮ້າງພໍ່ໝ້າຍ? ໄວລຸ້ນ. ໂອ້ ໄວລຸ້ນຄືກັນ. ແມ່ນ. ຕອນທີ່ໄປບຸນນະ ກໍໄປນຳກັນບໍ່ກັບເຈົ້າ? ແມ່ນ ໄປນຳກັນ. ບໍ່ມີສັນຍານ ມັນເນັດເບິດບໍ່ຈັກ. ເຊື່ອມໄຟຟ້າ ອ້າຍປະໄວ້ນີ້ກ່ອນເດີ. ເອົາ ພີ່ນ້ອງເອີຍເນາະ. ໂອ້ຍ ໜ້າຕົກອົກຕົກໃຈ ເລື່ອງເຮົາກໍໄດ້ເນາະ ນ້ອຍໆ ເອົາກັນແລ້ວພີ່ນ້ອງເອີຍເນາະ. ເອົາລູກເອົາຜົວແລ້ວ ອັນຫຼານນ້ອງແຊ ນ້ອງເອມมี่ເພິ່ນເນາະ. ອ່ະເນາະ ໂອເຄ ໃຫ້ນ້ອງເພິ່ນໄປໂຫຼດຮູບອັນຜູ້ບ່າວນ້ອງເອມมี่ມາເບິ່ງກ່ອນຊື່ໆ ພີ່ນ້ອງເອີຍເນາະ. ທາງບ່າວຈັນຊິຂຶ້ນມາເບິ່ງເຮືອນຂອງນ້ອງເພິ່ນກ່ອນ ວ່າທີ່ນີ້ ປຶບ ປຶບປັບ ປຶບປັບ ຂໍອະນຸຍາດຂຶ້ນເຮືອນເດີລູກເດີເນາະ. ມາກີ່ຍາມກີ່ຍາມກະຖືວ່າເປັນເລື່ອງປົກກະຕິແຫຼະພີ່ນ້ອງເອີຍ ເຮືອນຊານບ້ານເນາະ ຊ່ອງເພິ່ນກໍໄດ້ເນາະ. ໂອ້ຍ ຝົນຕົກມື້ກີ້ນີ້ມັນບໍ່ປຽກບໍ່ໂທບໍ່ລູກເອີຍນີ້ເນາະ. ໂທ້ ອີນ້ອງຍາຍພີ່ນ້ອງເອີຍເນາະ ເປັນເຈົ້າບ້ານສີເດືອນພີ່ນ້ອງເອີຍ ເພິ່ນກຳລັງເປົ່າໄຟໜຶ້ງເຂົ້າຢູ່ທາງນີ້. ເນາະ ສະບາຍດີນ້ອງຍາຍ. ສະບາຍດີ. ເນາະ ໂອ້ຍ ລູກເອີຍເນາະ ໜຶ້ງເຂົ້າສຸກແລ້ວບໍ່? ຍັງ. ຍັງຢູ່? ໂດຍ. ອ້າຍ ໜຶ້ງເຂົ້າກິນກັບຫຍັງ? ມີຫຍັງກິນມື້ນີ້? ບໍ່ມີຫຍັງກິນ. ບໍ່ມີຫຍັງກິນເລີຍ? ໂດຍ. ຕາຍຄັກບາດນີ້. ລະວັງລົມປ່ອງເດີລູກເດີ ລະວັງລົມປ່ອງເດີ. ນັ່ງລົງ ນັ່ງລົງ ຕະກູ້ ຕະກູ້. ພໍ່ແມ່ຍັງບໍ່ມາບໍ່? ໂດຍ. ຍັງບໍ່ມາຊ້ຳພີ່ນ້ອງເອີຍ ໜຶ້ງເຂົ້າຖ້າແມ່. ເຈົ້າໄປໂຮງຮຽນຢູ່ບໍ່ລູກມື້ນີ້? ໄປ. ເຮັດເປົ່າ ເປົ່າ. ຄວັນໄຟກໍລຸກກຸກກົວຢູ່ພີ່ນ້ອງເອີຍ ນ້ອງເພິ່ນ ນ້ອງຍາຍເນາະ. ໂດຍ. ເອີຍ ນ້ອງນ້ອຍເຈົ້າໄດ້ສະລູກ ຢູ່ນີ້ບໍ່? ໂດຍ. ພີ່ນ້ອງເອີຍ ໂອ້ຍ ອັນ ກອຍລູກແດ່ ກອຍນ້ອງແດ່ ໄປກອຍນ້ອງແດ່ ມັນຢ້ານຍຸງຂົບ ກອຍເພິ່ນແດ່ລູກ. ໄປອັນໂອນເພິ່ນແດ່. ເອີຍ ນອນຢູ່ຫັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ຜູ້ນັ້ນກໍຍັງນ້ອຍໆຢູ່ຫັ້ນນະ ອັນນັ້ນຫາກະຍ່າງເປັນແກະເປັນແກະຢູ່ ຜູ້ນີ້ມາອີກແລ້ວ ພີ່ນ້ອງເອີຍເນາະ. ຍ່າງແລ້ວ. ເອີຍ ເນາະ ດຽວເຈົ້າລົງມາລຸ່ມອີກໜ້ອຍໜຶ່ງເດີ ອັນຈັກໜ້ອຍອ້າຍຊິຂຶ້ນມາຫາໃໝ່ເດີ. ໂດຍ. ລົງໄປເບິ່ງນັ້ນກ່ອນ ດຽວລາວບ່າວຂຶ້ນມາຫາເຈົ້າໃໝ່ ລົງໄປເບິ່ງເອື້ອຍເຈົ້າກ່ອນ. ໂອ້ ທາງນີ້ກໍກຳລັງຕຳເຂົ້າຢູ່ ເນາະ ຕຶບຕັບຕຶບຕັບຢູ່ ພີ່ນ້ອງ. ໂອ້ຍເນາະ ໝໍນີ້ຕຳເຂົ້າ ເພື່ອຊິກິນເຂົ້າເນາະ ຍາກ. ເວລາເຈົ້າຕຳກໍຕຳຢູ່ຫັ້ນບໍ່? ນີ້ຜູ້ນີ້ ໃສ? ຈັ່ງພໍແລ້ວຊະພີ່ນ້ອງເອີຍ ຈັ່ງພໍນ້ອງເອມมี่ລາວຈັ່ງແລ່ນນຳຫຼັງແລ້ວອັນນີ້ເນາະ. ໜ້າຕາຫຼໍ່ເຫຼົາ ໂອ້ ໃຫ້ກວ່າໜຸ່ມເກົາຫຼີພຸ້ນພີ່ນ້ອງເອີຍ. ຈັກປີແລ້ວນີ້? ບໍ່ຮູ້. ປະມານ ປະມານ 17 ຫັ້ນເດ້. ປະມານ 17 ປີເນາະ ຜູ້ນີ້ເນາະ. ນ້ອງເອມมี่ 13 14 ນີ້ແຫຼະ ຂ້ອຍວ່າ. ເອີຍ ເນາະ ນ້ອງຍາຍ ຢ່າເຮັດແບບນັ້ນເດີນ້ອງຍາຍເດີ. ຢ່າພາເອົາຜົວໄວຄືນ້ອງເອມมี่ເດີ. ໂດຍ. ເນາະ ຢ່າໄປແລ່ນນຳເພິ່ນແບບນັ້ນເດ້ພີ່ນ້ອງເອີຍເນາະ. ໂຊກດີຄືເອື້ອຍເຈົ້າໃຄຢູ່ເນາະ. ເອື້ອຍເຈົ້າຍັງວ່າພໍ່ປູ່ແມ່ຍ່າເພິ່ນຫັ້ນ ມາ ຫຼັງຈາກເຈົ້າເມືອນຳຜົວແລ້ວ ອັນເພິ່ນມາຂໍໂລດບໍ່? ປະມານຈັກເດືອນເພິ່ນຈັ່ງມາ? ຜູ້ໃດ? ອັນຜົວເຈົ້າຫັ້ນນະ ຕະກີ້ນະ. ເດືອນໜຶ່ງ. ເດືອນໜຶ່ງເນາະ. ມາຢູ່ນຳເພິ່ນປະມານເດືອນໜຶ່ງ ແລ້ວເພິ່ນກະມາໄຫວ້ມາຂໍບັດນີ້ເນາະ. ຢ້ານແຕ່ນ້ອງເອມมี่ເພິ່ນບໍ່ໂຊກດີແບບນັ້ນນັ້ນຕິ. ຂ້ອຍວ່າ ເຂົາຂໍແຕ່ ເຂົາຢາກໄດ້ 30 ລ້ານ ແຕ່ເຂົາບໍ່ໃຫ້ ໃຫ້ແຕ່ 6 ລ້ານຫັ້ນເດ້. ໄດ້ແຕ່ ໝົດ ແຕ່ ແມ່ນ ໝົດແຕ່ຄ່າດອງຫັ້ນນັ້ນ ໝົດແຕ່ລວມກັບເຖົ້າແກ່ກັບໜ່ວຍຫັ້ນເດ້. 10 ລ້ານ ທັງເບິດເລີຍເນາະ. ແມ່ນ 10 ລ້ານຫັ້ນແລ້ວນຳຫັ້ນເລີຍ. ແມ່ນ. ໂອ້ຍ ພີ່ນ້ອງເອີຍ ແຕ່ກໍຢູ່ນຳກັນບໍ່ໄດ້ດົນຊ້ຳເນາະ. ແມ່ນ. ດີເທົ່າວ່າເພິ່ນບໍ່ຝາກລູກໄວ້ນຳເນາະ. ຕອນນັ້ນເຈົ້າກິນຢາບໍ່? ແມ່ນ ກິນຢາ. ດີແລ້ວນ້ອງເອີຍເນາະ ເຈົ້າຍັງຮູ້ຈັກກິນເທື່ອກິນຢາປ້ອງກັນໄວ້ເນາະ ມັນຊິມີອັນຊິດີຕໍ່ເຈົ້າແບບນີ້ແຫຼະ. ຈັ່ງຊັ້ນກໍ ໂອ້ ຊິໄດ້ອຸ້ມລູກອີກແລ້ວນີ້ເນາະ. ເອີຍ ແວະມາຫຼິ້ນມາແອ່ນນຳເນາະ ບໍ່ມີຫຍັງມາຝາກມາຕ້ອນຊ້ຳ. ດຽວລາວບ່າວຊິມີແນວຂາຍຂອງກິນບໍ່? ມີບໍ່? ຢູ່ບ້ານເຈົ້າມີບໍ່? ເພິ່ນຂາຍຂອງກິນສຸກນະມີບໍ່? ແບບປີ້ງໄກ່ ຫຼືວ່າແນວກິນນະມີບໍ່? ນຳບ້ານນີ້ບໍ່ມີບໍ່? ແມ່ນ. ມີແຕ່ຊື້ມາເຮັດເອົາເນາະ. ມີພວກປາກະປ໋ອງ ມີຮ້ານຂາຍຢູ່ເນາະ. ມີ. ພໍດີບ່າວຈັນຊື້ໄວ້ແລ້ວ ແຕ່ວ່າຢູ່ນຳລົດບ່າວບຸນສາລະວັນເພິ່ນ ເພິ່ນເມືອບ້ານ ຕິດເມືອເລີຍ ລືມເອົາລົງ ພີ່ນ້ອງເອີຍເນາະ. ກໍເລີຍບໍ່ມີແນວມາຝາກຊ້ຳ ມີເປັນອັນນັ້ນຢູ່ໃນລົດເບິດເລີຍ ຂະໜົມ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ດຽວລາວບ່າວເອົາເງິນໃຫ້ເດີ. ໄປໂຮງຮຽນຢູ່ບໍ່ມື້ນີ້? ບໍ່ໄດ້ໄປ. ມື້ນີ້ວັນສຸກ. ມື້ອື່ນບໍ່ໄດ້ໄປອີກເນາະ. ວັນຈັນ. ເອົາ ດຽວລາວບ່າວຊິເອົາໃຫ້ທັງສອງຄົນເລີຍເດີ. ນ້ອງຫວາຍ ເຈົ້າ ເງິນນຳເຈົ້າມີເທົ່າໃດດຽວນີ້ນະ? 50. ຮະ? 50. ເຮັດງານແຕ່ລະມື້ເພິ່ນເອົາໃຫ້ເທົ່າໃດ? ກໍເຮັດງານໃຫ້ພໍ່ ພໍ່ໄປຊື້ຢາສູບ. ອໍ ເອົາໃຫ້ພໍ່. ແມ່ນ ແລ້ວກໍຊື້ໃຫ້ນົມໃຫ້ນ້ອງນີ້. ຜູ້ນີ້ກໍກິນນົມຜົງຄືກັນ. ແມ່ນ. ແລ້ວກໍຜູ້ນ້ອຍໆກິນນົມຜົງຄືກັນເນາະ. ແມ່ນ ຜູ້ນ້ອຍໆກິນນົມໄທນັ້ນ ຜູ້ນີ້ມັນບໍ່ມັກນົມນັ້ນ. ແລ້ວເພິ່ນກິນນົມຕົວຫຍັງຊະ? ນົມກະຊອຍ. ນົມເລັກກະຊອຍເດ້. ອໍ ກິນນົມເລັກກະຊອຍເອົາ. ໂດຍ. ຈັ່ງພໍແລ້ວ ຈັ່ງລາວຈັ່ງບໍ່ສະບາຍ. ເພິ່ນໃຫ້ເງິນເລັກກະຊອຍແລ້ວມັນກິນ. ແຕ່ວ່ານົມມັນ ນົມເລັກໂຕເຢັນນະເພິ່ນບໍ່ກິນເນາະ. ແມ່ນ. ໂອ້ ຮອດແລ້ວບໍ່ປີໜຶ່ງ? ຮອດແລ້ວ. ຮອດແລ້ວເນາະ. ລາວເກີດເດືອນ 9 ວັນທີ 12 ວັນຈັນເດ້. ອັນນີ້ເດືອນ 11 ແລ້ວເນາະ. ປີກວ່າເນາະ. ປີໜ້ອຍໜຶ່ງ ປີ 1 ເດືອນ. ແລ້ວກໍຜູ້ນີ້ກໍອອກມາຕໍ່ເລີຍ ໄດ້ເດືອນໜຶ່ງຜູ້ນີ້ເນາະ. ໃຫ້ບອກໃຫ້ແມ່ເຈົ້າພໍເດີບາດນີ້ເດີ. ໂດຍ. ຢ້ານລາວບໍ່ສະບາຍແລ້ວ ຢ້ານລາວເມື່ອຍແລ້ວ ເພາະວ່າເຖົ້າແລ້ວເນາະ. ອາຍຸຫຼາຍແລ້ວ ກໍລູກກໍຫຼາຍອີກ ນ້ອງໃຫຍ່ເນາະ. ໂດຍ. ເຮັດໄດ້ໃສ່ເຮືອນເຈົ້າບັດນີ້ນາງເນາະ ຍັງບໍ່ໄດ້ເນາະ. ແມ່ນ ກໍຄືເກົ່າຫັ້ນແຫຼະ. ມີແຕ່ລະວັງແຕ່ປວກຂຶ້ນ ນັ້ນວ່າ ອັນນ່າເສົາມັນເດີບາດນີ້ເນາະ. ແມ່ນ. ເບິ່ງຫຳໄຮ່ເອົາເດີເນາະ. ຈັກຊິເຮັດແນວໃດພີ່ນ້ອງເອີຍເນາະ ຊິໄດ້ເຮືອນໄດ້ຊານໃຫ້ນ້ອງເພິ່ນ. ທາງອ້າຍກະບໍ່ມີເງິນແຫຼະເນາະ. ບໍ່ເປັນຫຍັງ ເນາະ. ເອົາ ພີ່ນ້ອງເອີຍ ມີແຕ່ເກັບອອມເນາະ. ແມ່ນ ຫາເຊົ້າກິນຄ່ຳນັ້ນແຫຼະພີ່ນ້ອງເອີຍ ທາງຊຸມເຈົ້າກໍໄດ້. ຊິໃຫ້ຫາຊື້ໄມ້ຊື້ຕອກນີ້ຄືຊິຍາກເນາະ. ເອົາ ຈັ່ງຊັ້ນລະ ມື້ນີ້ລະບ່າວເອົາໃຫ້ນ້ອງຫຼ້າຍາຍເພິ່ນເນາະ ເອົາໄວ້ຊື້ກິນໄປໂຮງຮຽນນຳເດີ. ໂດຍ ເອົາໄວ້ຊື້ກິນໃຫ້ນ້ອງນຳ. ອັນນີ້ກໍເອົາໃຫ້ນ້ອງຫວາຍເນາະ. ໂດຍ ເປັນນ້ຳໃຈເດີ. ໂດຍ ເນາະ ເອົາໄວ້ຊື້ອັນນີ້ຢູ່ໃນກິນໃຫ້ນ້ອງໃຫ້ນຸ່ງເນາະ. ແມ່ນ ໃນການໃຊ້ຊີວິດຂອງຊຸມເຈົ້າຫັ້ນແຫຼະເນາະ. ຕິດຕໍ່ຫາລາວແດ່ເດີ ອັນນ້ອງອັນອີ່ຫຍັງ ນ້ອງແອມ ນ້ອງແອມນະ. ແມ່ນ ຂ້ອຍຢາກໄປຫາເດ້ລາວ ແຕ່ວ່າບໍ່ມີລົດໄປ. ຢູ່ບ້ານພຸ້ນບໍ່? ມັນບໍ່ໄກປານໃດດອກ. ບໍ່ໄກ ມັນຢູ່ທາງມັນຢາກສະບາຍຢູ່ເນາະ. ແມ່ນ ທາງແບບວ່າທາງຄືໃນນີ້ແຫຼະ ທາງຢາງຢູ່. ແມ່ນ ບ້ານຫຍັງເກາະ? ບ້ານພຸນສະຫວ່າງ. ບ້ານພຸນສະຫວ່າງ. ເຫັນຢູ່ ເຫັນຢູ່ ພີ່ນ້ອງເອີຍ ມັນລົງຈາກຄ້ອຍອັນນັ້ນຂຶ້ນກໍແມ່ນໂລດເນາະ. ໂດຍ ເຄີຍຜ່ານຢູ່ ໃກ້ຊິຮອດທາງແວະເຂົ້າອັນພູນບັກໝີ້ພຸ້ນແຫຼະ. ແມ່ນ ແມ່ນໆ ຈື່ໄດ້ຢູ່ເນາະ. ເພິ່ນບໍ່ໄດ້ໂທຫາເລີຍ ມາເລີຍບໍ່ ຫາແມ່ຫາຫຍັງ? ບໍ່ ແມ່ລາວໄຫ້ຢູ່ເຮືອນນັ້ນ ລາວຫາຢູ່. ຂ້ອຍໄປມື້ນັ້ນ ຂ້ອຍວ່າໄປຢ້ຽມນ້ອງແອມ ວ່າພານ້ອງແອມໄປຕະຫຼາດບ້ານດົງ ແຕ່ວ່າເຫັນເຂົ້າເຮືອນກະເຫັນປ້າໄຫ້ຢູ່. ຂ້ອຍກະເວົ້າເປັນນ້ອງແປ້ງ ບອກວ່ານ້ອງແອມໄປຢູ່ເຮືອນຜົວລາວແລ້ວ. ຂ້ອຍກະເລີຍໄຫ້ ຕອນນັ້ນຄິດຕອນຂ້ອຍໄປຫັ້ນເດ້. ຄິດເຫັນເຈົ້າເລີຍບາດນີ້. ແມ່ນ ກະຄິດຕອນນັ້ນເຮົາໄປກະນັ້ນກະອີ່ຕົ້ນນ້ອງແອມເດ້ ເນາະ. ມັນກະໄປບໍ່ຮູ້ຈັກໃຜແດ່ເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ ແມ່ພໍ່ເພິ່ນຊິດີນຳຢູ່ບໍ່ ເພິ່ນຊິເປັນແນວໃດກໍຍັງບໍ່ຮູ້ເນາະ ໂຕນີ້ເນາະ. ກະອີ່ຕົ້ນປ້າຂ້ອຍກັບນ້າສາວຂ້ອຍເດ້ ວ່າເວລາໄປໃສກະບໍ່ມີຄົນຂັບລົດຫັ້ນເດ້ ໃຫ້ລາວໄປ. ນ້ອງແຊນັ້ນເນາະ. ແມ່ນ ແຕ່ເກົ່າລາວມີແຕ່ໃຫ້ນ້ອງແອມເພິ່ນຂັບໃຫ້. ແມ່ນ ບາດນີ້ໄປໃສກໍບໍ່ໄດ້ບາດນີ້. ແມ່ນ ມີແຕ່ພາກັນນັ່ງໄຫ້ຢູ່ເຮືອນຫັ້ນແຫຼ້ວ ຄິດຮອດລູກເນາະ. ພະຍາຍາມຕິດຕໍ່ຫາລາວ ໂທຫາລາວນີ້ເດີ ໃຫ້ລາວມາຢ້ຽມແມ່ແດ່ເນາະ. ຂ້ອຍກໍເລີຍໂທຫານ້ອງນາແຊ ກະພໍ່ແມ່ຂ້ອຍເວົ້າວ່າ ຄັນມື້ໃດກໍຢາກໄປວຽກ ຫຼືວ່າໂທຫາຂ້ອຍກໍໄດ້ ແລ້ວຂ້ອຍຊິໄປຢູ່ຫັ້ນລາວ. ລາວກໍໄປສົ່ງ ໃຫ້ໂທຫາເຈົ້າເນາະ. ໂດຍ ເຈົ້າຊິໄດ້ເມືອພາເພິ່ນໄປເນາະ. ໂດຍ ເຫັນວ່າບຸນເພິ່ນຂຶ້ນໄປຢູ່ມື້ເຊົ້ານີ້ ພີ່ນ້ອງ ຄິດວ່າບໍ່ບຸນເພິ່ນເວົ້າຕົວະຊື່ໆ ແລ້ວແມ່ນອີ່ຫຼີເນາະ. ແມ່ນ ໂອ້ ໂອ້ ຫຼໍ່ເດ້ພີ່ນ້ອງເອີຍ ຜູ້ບ່າວລາວເນາະ. 17 18 ນີ້ແຫຼະ. ໜ້າຕາດີ ຈັ່ງພໍນ້ອງເພິ່ນຈັ່ງແລ່ນນຳຫຼັງຫັ້ນແຫຼ້ວ ຢ້ານແຕ່ລາວບໍ່ມັກຫັ້ນແຫຼະເນາະ ຢ້ານແຕ່ຜູ້ຊາຍນັ້ນ ພີ່ນ້ອງເອີຍ. ເຂົາເປັນສອງຄົນນະ ແບບວ່າຮັກແພງກັນ ແຕ່ວ່າພໍ່ຍ່າແມ່ຍ່າບໍ່ຮັກ. ເພິ່ນນັ້ນຮັກກັນຢູ່ເນາະ. ແມ່ນ ແຕ່ວ່າພໍ່ປູ່ແມ່ຍ່ານັ້ນເພິ່ນບໍ່ມັກເນາະ. ເຂົາບໍ່ມັກນ້ອງແອມຫັ້ນເດ. ແຕ່ລາວກໍໄປກໍມັກເຂົາກວ່າ. ມັກເຂົາຫຼາຍກວ່າ. ແມ່ນ ເຮັດຈັ່ງໃດຊະພີ່ນ້ອງ ເວນກຳເນາະ. ໂອ້ຍ ເອົາ ຍັງບໍ່ຟ້າວເວົ້າຟ້າວວ່ານ້ອງເພິ່ນ ພີ່ນ້ອງເອີຍ ນ້ອງເພິ່ນອາດຈະມີທາງອອກທີ່ດີ ເພິ່ນອາດຊິຮັກຊິມັກລາວອີ່ຫຼີກໍມີເນາະ. ກໍຂໍໃຫ້ນ້ອງເພິ່ນໂຊກດີແລ້ວກັນເນາະ. ເອົາ ທາງອ້າຍກໍຊິເມືອປະກ່ອນເດີບາດນີ້. ໂດຍ ເມືອປະກ່ອນ ມື້ໜ້າຊິແວະມາດິນນຳໃໝ່ເນາະ. ເອົາ ສະບາຍດີ. ໂດຍ ສະບາຍດີ. ໄປໜຶ້ງເຂົ້າເດີ ໄປຊ່ວຍເຂົ້າຊະພີ່ນ້ອງເອີຍ. ບໍ່ແມ່ນໄຟໄໝ້ຫົດເຂົ້າແລ້ວໄປຈັກ. ໄປຊະນະ ເອົາ ອັນ ລາວວ່າຊິໄປທາງອື່ນຕໍ່ກັນເດີເນາະ ມື້ໜ້າມາໃໝ່ເດີ. ໂອເຄ ໄປພີ່ນ້ອງເອີຍ. ໂອ້ ມີແຕ່ FC ປ້າລຸງເພິ່ນຄອມເມັນມາເນາະວ່າ ເຮືອນນ້ອງເພິ່ນໄປຮອດໃສແລ້ວວ່າຊັ້ນພີ່ນ້ອງເອີຍ. ບໍ່ໄດ້ໄປຮອດໃສເດີພີ່ນ້ອງ ຍັງມີແຕ່ເສົາຄືເກົ່າເນາະ ບໍ່ມີການສົມທົບໃດໆເຂົ້າມາ. ພວກເຮົາກະບໍ່ຄ່ອຍໄດ້ເຂົ້າມາພີ່ນ້ອງເອີຍ ເພາະວ່າມັນບໍ່ມີງານໃຫ້ພວກເຮົາເຂົ້າ ແລ້ວກະຈັກຊິເຮັດແນວໃດເນາະພີ່ນ້ອງເນາະ. ແຕ່ວ່າມື້ນີ້ມາແລ້ວກະທັກຖາມເບິ່ງເນາະ ກະມີເລື່ອງລາວຕົກອົກຕົກໃຈຢູ່ພີ່ນ້ອງເອີຍເນາະ. ນ້ອງເອມมี่ 13 ປີນ້ອຍໆນະພີ່ນ້ອງເອີຍ ເລີນໂດນປູ່ເຍົາແລ້ວພີ່ນ້ອງເອີຍເນາະ. ຈັ່ງໃດຊະເນາະ ເອົາ ແນວຄົນມັນຢາກໄດ້ຢາກມີກັນວ່າຊັ້ນຊະ ກໍຫ້າມກັນບໍ່ໄດ້ພີ່ນ້ອງ. ເອົາ ຂໍໃຫ້ໂຊກດີແລ້ວກັນເດີນ້ອງເອມมี่ເດີເນາະ. ໄປ ທາງເຮົາຂໍຕົວລາກ່ອນ ສະບາຍດີເດີ.